ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 2 ການນຳໃຊ້ Microsoft Excel EP ທີ 5 ຈະມີຢູ່ຫົກຫົວຂໍ້. ຫົວຂໍ້ທີ 1 ການ Copy ແລະ ການວາງຂໍ້ມູນໃນ Excel. ທີ່ນັກຮຽນເຫັນຢູ່ໃນໜ້າຈໍແມ່ນເປັນການວາງຂໍ້ມູນຮູບແບບຕ່າງໆ. ອາຈານຈະອະທິບາຍໄປເທື່ອລະຂໍ້. ເຮົາມາເລີ່ມຕົ້ນກັນທີ່ການວາງແບບ Copy ສູດມາ. ຕົວຢ່າງເຮົາ Copy ສູດຢູ່ໃນນີ້ ຫ້ອງໃນນີ້ ຄລິກໃສ່ Copy ຫຼືວ່າ Ctrl C Copy ປຶບ ເຮົາຈະມາວາງໃສ່ບ່ອນນີ້ ຄລິກຂວາ ຄລິກໃສ່ Paste Option ມັນຈະມີຢູ່ບ່ອນນີ້ F8 ນີ້. ຕົວຢ່າງຄືອາຈານຈະມາວາງໃສ່ຢູ່ໃນຫ້ອງນີ້ ຄລິກຂວາ ເລືອກ F8 ນີ້ປຶບ ໂປຣແກຣມກໍຈະ Copy ສູດມາ ຄືເອົາຫ້ອງ M ຄູນຫ້ອງ N ນີ້ ກໍຈະໄດ້ເປັນມູນຄ່າຕົວນີ້. ແລະ ຕົວທີສອງເປັນການ Copy ສູດ ແລະ ຮູບແບບຕົວເລກ ຄື Formula and Number Formatting. ຕົວຢ່າງຄືຕົວເລກຕົວນີ້ມັນຈະມີຫຼັງຈຸດ ຄືໝາຍຈຸດຂັ້ນຫົວພັນນີ້. ຄລິກຂວາ ວາງ ເລືອກຕົວນີ້ ແລ້ວເຮົາຈະມາເລືອກເອົາຢູ່ບ່ອນນີ້ ບ່ອນມີເປີເຊັນນີ້ ຄ່າເປີເຊັນນີ້ປຶບ ເຮົາຄລິກໃສ່ປຶບ ກໍຈະເປັນການ Copy ທັງສູດ ແລະ ທັງຮູບແບບຂອງຕົວເລກມາ. ເຮົາກໍຈະໄດ້ຮູບແບບຕົວເລກຄ້າຍໆກັນກັບຕົວນີ້ ແບບນີ້. ຕົວທີສາມ Keep Source Formatting ຄືເປັນການຮັກສາຮູບແບບເຊວຕົວເກົ່າໄວ້ ເຊວຕົວເດີມໄວ້. ໃຫ້ນັກຮຽນໄດ້ເອົາຂໍ້ມູນນີ້ກ່ອນ ຢ່າງຄືໃນນີ້ ເຮົາຈະເລືອກເອົາຕົວນີ້ ປຶບ ແລ້ວຄລິກຂວາ ແລ້ວ Copy ແລ້ວມາເລືອກບ່ອນທີ່ເຮົາຈະວາງນີ້. ຕົວຢ່າງເຮົາຈະວາງຢູ່ທາງຂ້າງນີ້ ຄລິກຂວາ ເລືອກ Paste Special ແລ້ວເຮົາມາຕິກເອົາຕົວນີ້ Keep Source Formatting ເຮົາກໍຈະໄດ້ຕາຕະລາງທີ່ວ່າຮູບແບບດຽວກັນກັບຕົ້ນສະບັບທີ່ວ່າເຮົາ Copy ມາ. ສີສັນ ການຈັດເສັ້ນຂອບຕ່າງໆ ຄືກັນເບິດທຸກແບບ. ຕໍ່ໄປມາເບິ່ງການວາງແບບ No Border ຫຼືວ່າແບບບໍ່ມີເສັ້ນຂອບ. ກ່ອນອື່ນເຮົາຈະ select ເອົາຂໍ້ມູນຕົວນີ້ກ່ອນ. ກົດ Ctrl ກັບ Shift ລູກສອນໄປເບື້ອງຂວາ, Ctrl ກັບ Shift ລູກສອນປິ່ນລົງ. ຕົວນີ້ແມ່ນກໍລະນີຕາຕະລາງທີ່ວ່າເປັນ Format as Table ທີ່ວ່າອາຈານເຄີຍສອນໃນ EP ຜ່ານມາ. ເຮົາເລືອກເອົາຂໍ້ມູນແລ້ວປຶບ Copy ແລ້ວໄປເລືອກຊີດທີ່ວ່າເຮົາຈະວາງ. ຕົວຢ່າງເຮົາຈະວາງຢູ່ນີ້ ຄລິກຂວາ ເລືອກ Paste Special ນີ້. ເຮົາຈະໄປເລືອກເອົາທີ່ຕົວນີ້ No Border ນີ້ ໝາຍເຖິງວ່າບໍ່ມີເສັ້ນຂອບ. ຄັນເຮົາຕິກເອົາປຶບ ກໍຈະບໍ່ມີເສັ້ນຂອບໃຫ້ກັບຕາຕະລາງ. ມາເບິ່ງຮູບແບບການວາງຕົວຕໍ່ໄປ Keep Source Column Width. ຕົວຢ່າງໃຫ້ອາຈານເລືອກເອົາຄໍລັມຕົວນີ້ ເຮົາຈະເລືອກຂໍ້ມູນກ່ອນ Copy ແລ້ວມາວາງໃສ່ຊີດໂຕອື່ນນີ້ ຄລິກຂວາ ເລືອກຕົວນີ້ Paste Special ແລ້ວເຮົາຈະມາເລືອກຕົວນີ້ Keep Source Column Width ປຶບ ນັກຮຽນຈະສັງເກດເຫັນວ່າ ຄໍລັມຕົວທຳອິດມັນຈະເປັນຄໍລັມນ້ອຍໆ ແຕ່ເວລາເຮົາວາງປຶບ ຄລິກໃສ່ຕົວນີ້ປຶບ ໂປຣແກຣມກໍຈະເອົາຄວາມກວ້າງຂອງຕາຕະລາງທີ່ວ່າເຮົາກັອບມາ ມາຂະຫຍາຍໃສ່ຫ້ອງຕົວນີ້ໃຫ້ມັນກວ້າງຂຶ້ນ ແບບນີ້. ຄໍລັມຕົວນີ້ກໍຈະກວ້າງຂຶ້ນແບບອັດຕະໂນມັດ ຄືຮັກສາຄວາມກວ້າງຂອງຄໍລັມທີ່ເຮົາກັອບມາ. ມາເບິ່ງການວາງຕົວຕໍ່ໄປ ແບບ Transpose. ຍົກຕົວຢ່າງຄືໃນນີ້ເຮົາມີຫົວຕາຕະລາງແບບນີ້ ແບບທາງນອນແບບນີ້ ຖ້າເຮົາຕ້ອງການຈະສ້າງຫົວຕາຕະລາງແບບທາງຕັ້ງ ເຮົາຈະ Copy ເອົາຕົວຫົວຕາຕະລາງຕົວນີ້ ປຶບ ຄລິກ Copy ເຮົາຈະມາວາງໃສ່ຊີດຕົວນີ້. ຕົວຢ່າງຄືໃນນີ້ ປຶບ ຄລິກຂວາ ເຮົາຈະມາເລືອກເອົາບ່ອນນີ້ Transpose ນີ້ ໂປຣແກຣມກໍຈະເອົາຫົວຕາຕະລາງທີ່ເປັນທາງນອນມາໃສ່ເປັນທາງຕັ້ງແບບນີ້. ຕໍ່ໄປມາເບິ່ງການວາງແບບຮັກສາຄ່າຕົວເລກເທົ່ານັ້ນ. ໃນການວາງຮູບແບບນີ້ແມ່ນເໝາະສົມກັບຕົວເລກທີ່ວ່າເປັນຫຼັງຈຸດ ຫຼືວ່າເຮົາຕ້ອງການຄ່າຕົວເລກທີ່ວ່າເປັນຄ່າຄົງທີ່. ຕົວຢ່າງອາຈານ Copy ເອົາຕົວນີ້ ປຶບ ໃນນີ້ເຮົາຈະມາວາງໃສ່ມັນບໍລິເວນນີ້ ຄລິກຂວາ ເລືອກເອົາເປັນ Value ໂປຣແກຣມກໍຈະເອົາຄ່າຕົວເລກທີ່ເປັນຄ່າຄົງທີ່ມາແບບນີ້. ຕໍ່ໄປເຮົາມາເບິ່ງວິທີການວາງແບບຮູບພາບ ຕົວນີ້ Picture ນີ້. ດຽວເຮົາຈະເລືອກເອົາຂໍ້ມູນບໍລິເວນນີ້ ຄລິກ Select ປຶບ Copy ເຮົາຈະມາວາງຢູ່ເບື້ອງລຸ່ມນີ້ ຄລິກຂວາ ປຶບ ເຮົາຈະເລືອກເອົາທີ່ Picture ຕົວນີ້ນີ້ ຕາຕະລາງຕົວນີ້ກໍຈະກາຍເປັນຮູບພາບ. ເຮົາສາມາດຍ້າຍໄປຕຳແໜ່ງອື່ນໆໄດ້ຢູ່ໃນຊີດ. ມາເບິ່ງການວາງອີກຮູບແບບໜຶ່ງ Link Picture. ຢ່າງນີ້ເຮົາຈະ Copy ເອົານີ້ປຶບ ເຮົາຈະມາວາງຕົວນີ້ ຄລິກຂວາ ປຶບ ເລືອກເປັນຕົວນີ້ ເລືອກເປັນ Link Picture ຕົວນີ້. ກາຕົວນີ້ປຶບ ຈະເປັນຮູບພາບ ແຕ່ວ່າຂໍ້ມູນຍັງເຊື່ອມຕໍ່ກັບຕາຕະລາງຕົ້ນສະບັບຢູ່. ຕົວຢ່າງ ເຮົາມາທົດລອງປ່ຽນຕົວນີ້ ຈາກສີເນາະ ເຮົາຈະມາປ່ຽນເປັນຕົວເລກຕົວນີ້ປຶບ ໃຫ້ນັກຮຽນສັງເກດເບິ່ງຫ້ອງທີ່ວ່າໝາຍສີນີ້ ຈະເຫັນມູນຄ່າມັນຈະປ່ຽນໄປຕາມຕາຕະລາງຕົ້ນສະບັບນີ້ ເພາະວ່າຂໍ້ມູນມັນຍັງລິງກັນຢູ່ເນາະ. ເຮົາສາມາດຍ້າຍໄປຕຳແໜ່ງຕ່າງໆໄດ້. ຫົວຂໍ້ຕໍ່ໄປມາເບິ່ງການໃຊ້ Format Painter ເປັນການ copy ຮູບແບບຈາກຕົ້ນທາງໄປວາງໃສ່ທີ່ປາຍທາງ. ໃນນີ້ຕົວຢ່າງເຮົາມີຕາຕະລາງທີ່ເຮົາສ້າງຢູ່ແລ້ວ ທີ່ບໍ່ທັນມີຫຍັງໃນນີ້ ແບບນີ້. ຖ້ານັກຮຽນຕ້ອງການຈະ copy ຮູບແບບໃນຕາຕະລາງຕົວນີ້ ປຶບ ເຮົາ select ເອົາ ປຶບ ໄປຄລິກໃສ່ Format Painter ນີ້ ແລ້ວມາຄລິກໃສ່ຊີດຕົວນີ້ ລາກຄຸມຂໍ້ມູນຕົວນີ້ ປຶບ ກໍຈະເປັນການວາງຮູບແບບນີ້ ປຶບ ເຮົາຈະໄດ້ບັນດາສີສັນຕ່າງໆ ເສັ້ນຂອບຕາຕະລາງຕ່າງໆ ແບບດຽວກັບຕົ້ນທາງທີ່ເຮົາ copy ມາ. ຄືຕົວນີ້ເຮົາຈະ copy ເອົາແຖວນີ້ ຄລິກໃສ່ Format Painter ມາວາງໃສ່ຫ້ອງຕົວນີ້ ກໍຈະໄດ້ເປັນຮູບແບບດຽວກັນແບບນີ້. ຫົວຂໍ້ທີສາມ ມາເບິ່ງກັນ ມີຕາຕະລາງຕົວຢ່າງຢູ່ນີ້ ຖ້າເຮົາຕ້ອງການຕ້ອມຂໍ້ມູນ ຕົວນີ້ຄືຍົກຕົວຢ່າງຍີ່ຫໍ້ Acer ນີ້ ເຮົາຕ້ອງການຊອກຫາແຕ່ຍີ່ຫໍ້ Acer ຄລິກໃສ່ຕົວນີ້ Sort and Filter ນີ້ ປຶບ ຄລິກໃສ່ Filter ເຮົາຈະສັງເກດເຫັນມັນວ່າ Filter ມັນຈະຂຶ້ນຢູ່ບ່ອນຫ້ອງຕົວນີ້ ຍ້ອນວ່າເຮົາໃສ່ເປັນຫ້ອງ merge ໄວ້ ເມືອງລວມແບບນີ້. ໃຫ້ນັກຮຽນໄປຍົກເລີກກ່ອນ ຄລິກໃສ່ Filter ນັກຮຽນຈະໃສ່ Filter ໃຫ້ເຮົາເລືອກເອົາຫົວແຖວຕົວນີ້ກ່ອນ ປຶບ ເລືອກທັງໝົດ ຄືຕົວທີສີ່ນີ້ row ທີສີ່ນີ້ ປຶບ ໄປຄລິກໃສ່ Sort and Filter ເຮົາຈະເລືອກເອົາ Filter ນັກຮຽນຈະເຫັນລູກສອນຢູ່ບ່ອນຫົວຕາຕະລາງນີ້ ເວລາເຮົາຄລິກໃສ່ບ່ອນຫ້ອງຍີ່ຫໍ້ນີ້ ໃນນີ້ເຮົາຕິກເອົາ Select All ອອກ ເຮົາຈະເລືອກເອົາ ຍົກຕົວຢ່າງເອົາຍີ່ຫໍ້ Acer ນີ້ ປຶບ ຄລິກໃສ່ OK Excel ກໍຈະຕ້ອງຂໍ້ມູນມາໃຫ້ເຮົາເປັນເພາະແຕ່ຍີ່ຫໍ້ Acer. ຖ້າເຮົາຕ້ອງການຍີ່ຫໍ້ອື່ນ ເອົາເປັນ Dell ຫຼືວ່າເປັນຍີ່ຫໍ້ອື່ນ HP Lenovo P ຈະຕິກເອົານີ້ ແບບນີ້ ແລ້ວຄລິກໃສ່ OK ໂປຣແກຣມກໍຈະຕ້ອງຂໍ້ມູນຕາມທີ່ເຮົາໝາຍຕິກເອົານີ້. ມາເບິ່ງອີກຕົວຢ່າງໜຶ່ງໃນການຕ້ອງຂໍ້ມູນ. ໃນນີ້ເຮົາມີຕົວຢ່າງຂໍ້ມູນລູກຄ້າຕົວຢ່າງນີ້. ເຮົາຕ້ອງການຕ້ອງຂໍ້ມູນລູກຄ້າສະເພາະບາງແຂວງຢູ່ໃນນີ້. ເຮົາຈະຕິກເອົາຫ້ອງນີ້ປຶບ ເລືອກເອົາ Filter ເຮົາຈະເລືອກເອົາສຳລັບບ່ອນແຂວງນີ້ປຶບ ຊອກຫາແຂວງຈຳປາສັກ ຄລິກ OK ປຶບ Excel ກໍຈະຕ້ອງຂໍ້ມູນສະເພາະແຕ່ແຂວງຈຳປາສັກ. ເວລາເຮົາ select ເອົານີ້ປຶບ ຢູ່ໃນແທັບ Status Bar ນີ້ Excel ກໍຈະນັບໄດ້ວ່າມີຢູ່ 30 ລາຍຊື່ຢູ່ໃນນີ້. ສີ່ ການຈັດລຽງຂໍ້ມູນໂດຍໃຊ້ຄຳສັ່ງ Sort. ໃນຕາຕະລາງຂໍ້ມູນຕົວຢ່າງນີ້ ເຮົາມີລາຍການສິນຄ້າທີ່ວ່າເປັນພາສາອັງກິດ ຖ້າເຮົາຕ້ອງການຈັດລຽງຕັ້ງແຕ່ A ເຖິງ Z ແບບນີ້. ກ່ອນອື່ນແມ່ນໃຫ້ນັກຮຽນໄປຄລິກໃສ່ Sort and Filter ກ່ອນ, ຍົກເລີກໂຕ Filter ນີ້ອອກກ່ອນ. ຄລິກເອົາ Filter ປຶບ ແລ້ວເຮົາໄປເລືອກເອົາຂໍ້ມູນຕົວນີ້ກ່ອນ. ໃນນີ້ເຮົາຈະເລືອກເອົາຂໍ້ມູນໂຕທີ່ເຮົາຕ້ອງການຈະຈັດລຽງນີ້ ແລ້ວໄປຄລິກໃສ່ Sort and Filter ເຮົາຈະເລືອກເອົາຕົວນີ້ Sort A to Z ຫຼືວ່າ Z to A. ໃນນີ້ອາຈານຈະສອນໂຕ Custom Sort ນີ້. ໃນ Custom Sort ແມ່ນສາມາດຕັ້ງຄ່າ ກຳນົດຄ່າໄດ້ຫຼາຍຢ່າງໃນນີ້. ບາຍ ເຮົາຈະເລືອກເປັນ ເອົາເປັນລາຍການສິນຄ້າເປັນຫຼັກ ປຶບ ຕົວ Cell Value ຕົວນີ້ເຮົາຈະເລືອກເປັນຄືເກົ່າ Cell Value. ຕົວບ່ອນ Order ນີ້ເຮົາຈະເລືອກເປັນ A to Z ຄືຈັດລຽງອີງຕາມພະຍັນຊະນະແຕ່ A ໄປຫາ Z ແລ້ວຄລິກໃສ່ OK ປຶບ ຕົວນີ້ Excel ກໍຈະຈັດລຽງຕາມລາຍການສິນຄ້າຕັ້ງແຕ່ A ຮອດ Z ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເສຍເວລາມາຈັດລຽງໂດຍຕົວເອງ. ຂໍ້ທີຫ້າ ການຊອກຫາຂໍ້ມູນທີ່ຊ້ຳກັນ. ຄືໃນນີ້ເຮົາມີຕົວຢ່າງຂໍ້ມູນຢູ່ໃນນີ້, ເຮົາຕ້ອງການຊອກຫາຊື່ ແລະ ເບີໂທຂອງລູກຄ້າທີ່ວ່າຊ້ຳກັນ. ກ່ອນອື່ນໃຫ້ນັກຮຽນເລືອກຂໍ້ມູນກ່ອນ. ເຮົາຈະເລືອກເອົາຄໍລັມຊື່ກັບເບີໂທນີ້, ຄລິກ Control ກັບ Shift ລູກສອນປິ່ນເບື້ອງຂວາມານີ້, Control ກັບ Shift ລູກສອນປິ່ນລົງ ປຶບ ມັນຈະເປັນການເລືອກຂໍ້ມູນໃນສອງຄໍລັມນີ້. ແລ້ວໄປຄລິກໃສ່ Data ຄລິກໃສ່ Remove Duplicate ຄລິກເອົາ ປຶບ ໃນນີ້ເຮົາຈະເລືອກເອົາຕັ້ງແຕ່ສະເພາະໂຕນີ້ ຢູ່ບ່ອນ My Pick ນີ້ My Data Header ໂຕນີ້ ໝາຍເຖິງວ່າຂໍ້ມູນທີ່ເຮົາເລືອກມັນຈະມີຫົວຕາຕະລາງນຳບໍ່. ແລ້ວຢູ່ບ່ອນຄໍລັມ ເຮົາຈະເລືອກເອົາແຕ່ຄໍລັມ B ນີ້ ຫຼືວ່າຄໍລັມ C ສອງອັນເລີຍ. ອັນນີ້ເຮົາຈະມີເອົາແຕ່ B ເນາະ. ຄລິກຂຶ້ນເປັນໜ້າ pop up ຂຶ້ນມານີ້ວ່າ Two Duplicate ຄືຂໍ້ມູນທີ່ຊ້ຳກັນມີຢູ່ສອງຄ່າ ແລະ ຖືກລຶບແລ້ວສອງ ແລະ ຂໍ້ມູນທີ່ບໍ່ໄດ້ຊ້ຳກັນແມ່ນ 57. ສະແດງວ່າຂໍ້ມູນທັງໝົດເຮົາມີຢູ່ 59 ແລະ ຖືກລຶບໄປແລ້ວແມ່ນສອງ ລວມທັງໝົດແມ່ນ 61. ເລື່ອນລົງມາ ນັກຮຽນກໍຈະເຫັນໂຕນີ້ ຂໍ້ມູນທີ່ວ່າຖືກລຶບ ຄື 60 ກັບ 61 ນີ້. ແລະ ເຮົາຈະຮູ້ໄດ້ແນວໃດວ່າຂໍ້ມູນເຮົາຊ້ຳກັນ? ແມ່ນອາຈານເຄີຍສອນຢູ່ໃນ EP ທີ 4. ເຮົາຈະກົດ Ctrl Z ກັບຄືນກ່ອນ. ເຮົາໄປຄລິກລາກຄຸມຂໍ້ມູນປຶບ ແລ້ວໄປຄລິກໃສ່ບ່ອນນີ້ Conditional Formatting ນີ້ ເຮົາຈະມາເລືອກໂຕນີ້ ຄລິກເອົາປຶບ ແລ້ວເຮົາມາເລືອກບ່ອນນີ້ Highlight ນີ້ ມາເລືອກເປັນ Duplicate Value. ໃນນີ້ເຮົາເລືອກ Duplicate ມາເລືອກສີ ໃສ່ສີຕາມທີ່ເຮົາຕ້ອງການໃນນີ້ ຢ່າງສີເຫຼືອງນີ້ ປຶບ ຄລິກໃສ່ໂອເຄ. ເຮົາກໍຈະສັງເກດໄດ້ງ່າຍຂຶ້ນວ່າຂໍ້ມູນໂຕນີ້ ໂຕອັນດັບທີ 15 ກັບອັນດັບທີ 23 ນີ້ ເປັນຂໍ້ມູນທີ່ຊ້ຳກັນ ທັງຊື່ ແລະ ເບີໂທ. ຄລິກໃສ່ບ່ອນເກົ່າອີກ ຄລິກໃສ່ Remove Duplicate ຕິກເອົາທັງໝົດກ່ອນນະ ແລ້ວກໍທັງຂໍ້ມູນທັງໝົດກ່ອນ ຕິກເອົາປຶບ ໄປຄລິກໃສ່ Remove Duplicate ຄລິກໃສ່ໂອເຄ ຄລິກໃສ່ໂອເຄ. ໂປຣແກຣມກໍຈະມີໜ້າຕ່າງຂຶ້ນມາແບບນີ້ Two Duplicate ໝາຍເຖິງວ່າຄ່າຊ້ຳກັນມີຢູ່ສອງຄ່າ ແລະ ຖືກລຶບອອກແລ້ວ ແລະ ໂຕ 57 ນີ້ໝາຍເຖິງຄ່າທີ່ບໍ່ມີຄ່າຊ້ຳກັນ ສະແດງວ່າຄ່າທີ່ຊ້ຳກັນມີສອງກັບ 57 ເປັນ 59 ໂຕທີ່ລຶບອອກເປັນສອງ ທັງໝົດແມ່ນ 61. ເປັນເຄື່ອງມືໜຶ່ງທີ່ວ່າງ່າຍ ຊ່ວຍໃນການຈັດການຂໍ້ມູນ ຊ່ວຍໃນການຊອກຫາຂໍ້ມູນທີ່ຊ້ຳກັນ. ຂໍ້ທີ 6 ການຊອກໂດຍໃຊ້ຄຳສັ່ງ Find ແລະ Find Select ຊອກຫາຄຳສັບທີ່ວ່າເຮົາພິມຜິດ. ຍົກຕົວຢ່າງໃນນີ້ ໃຫ້ນັກຮຽນໄປຄລິກໃສ່ຢູ່ບ່ອນນີ້ ເຄື່ອງໝາຍຊອກຫານີ້ ວ່າ Find and Select ໄປຄລິກໃສ່ທີ່ Find ເຮົາຈະພິມຄຳທີ່ຕ້ອງການຊອກຫາໃນນີ້ ຄືໂຕນີ້ແມ່ນຈຳປາສັກ ຈະພິມຄຳທີ່ພິມຜິດນີ້ ຄລິກໃສ່ Find All ປຶບ ໂປຣແກຣມກໍຈະບອກວ່າມີຢູ່ 75 ຄຳ ທີ່ວ່າຊອກຫາພົບເຫັນນີ້. ເຮົາຈະຄລິກໃສ່ແຕ່ລະ ມັນຈະມີບອກແຕ່ລະເຊວນີ້. ຖ້ານັກຮຽນຕ້ອງການຈະແກ້ໄຂຄຳທີ່ພິມຜິດນີ້ ໃຫ້ໄປຄລິກໃສ່ແທັບ Replace ປຶບ ທີ່ວ່າຊອກຫາເນາະ ຕົວ Find Word ຕົວ Replace with ຕົວນີ້ແມ່ນຄຳທີ່ຖືກຕ້ອງ ແລ້ວໄປຄລິກໃສ່ Replace All ໂປຣແກຣມກໍຈະບອກວ່າມີຢູ່ 75 ຄຳແມ່ນຖືກແທນທີ່ແລ້ວ ຄືຖືກແກ້ໄຂແລ້ວ. ຄລິກໃສ່ໂອເຄ ຄືຄຳທີ່ພິມຜິດຕ່າງໆກໍຈະຖືກແກ້ໄຂ. ມາເບິ່ງວິທີການໃຊ້ຄຳສັ່ງ Go to Special ນີ້. ຖ້າເຮົາຕ້ອງການຊອກຫາ ຄືຕົວຢ່າງໃນຕາຕະລາງຕົວນີ້ ເຮົາຕ້ອງການຊອກຫາວ່າໃນຕາຕະລາງນີ້ມີຕົວເລກຈັກຫ້ອງຈັກເຊວຢູ່ໃນນີ້. ທີ່ Find Select ຄືເກົ່ານີ້ ເຮົາເລືອກ Go to Special ມັນຈະມີໜ້າຕ່າງ pop up ຂຶ້ນມານີ້ ຈະມີຫຼາຍຄຳສັ່ງໃຫ້ເຮົາເລືອກ. ຕົວທຳອິດແມ່ນ Comment ກໍຄືເລືອກຫາຕົວຫ້ອງທີ່ມີ Comment. ຕົວທີສອງ Constant ໝາຍເຖິງຕົວເລກ ໝາຍເຖິງຂໍ້ຄວາມ ຫຼືວ່າ Logic ຕົວນີ້ ຫຼືວ່າ Error ຕັ້ງແຕ່ຕົວເລກປຶບ ແລ້ວຄລິກໃສ່ໂອເຄປຶບ Excel ກໍຈະເລືອກເອົາຫ້ອງເຊວທີ່ວ່າມີສະເພາະຕົວເລກໃນນີ້. ອາຈານຈະໃສ່ໝາຍສີໄວ້ກ່ອນເນາະ ເພື່ອໃຫ້ເບິ່ງສັງເກດໄດ້ງ່າຍນີ້. ໃນນີ້ເຮົາຈະສັງເກດເຫັນວ່າຫ້ອງທີ່ວ່າໃສ່ສູດ ມັນຈະມີຕົວເລກທີ່ວ່າພິມເອົາໃສ່ນຳ ເຖິງຈະພົບເຫັນໃນເວລາເຮົາແກ້ໄຂໄຟລ໌ Excel ແຕ່ວ່າບໍ່ຢາກສ້າງສູດໃໝ່ ຫຼືວ່າບໍ່ຢາກດຶງສູດລົງມາ ແລ້ວພິມຕົວເລກໃສ່ເລີຍ ຕົວນີ້ ແບບນີ້ ເຮົາກໍສາມາດຊອກຫາໄດ້. ຄືຕົວນີ້ເປັນສູດ ຕົວນີ້ແມ່ນຕົວເລກ. ເວລາເຮົາປ່ຽນຕົວນີ້ປຶບ ຕົວນີ້ຈະບໍ່ປ່ຽນ. ເວລາເຮົາປ່ຽນຕົວນີ້ ຕົວເທິງຈະປ່ຽນ. ເວລາປ່ຽນຕົວນີ້ຈະປ່ຽນນຳ ແຕ່ວ່າຕົວຫ້ອງນີ້ຈະບໍ່ປ່ຽນ ຕົວຫ້ອງສີເຫຼືອງ ເພາະວ່າມັນເປັນຄ່າທີ່ເຮົາພິມເອົາ ເປັນຕົວເລກທີ່ເຮົາພິມເອົາ ບໍ່ແມ່ນສູດຄຳນວນ. ຊອກຫາ ຫຼືວ່າການສະແດງສູດນີ້ ເຮົາສາມາດໄປຄລິກໃສ່ບ່ອນນີ້ ແທັບ Formula ນີ້ ຄລິກໃສ່ Show Formula ປຶບ ເລື່ອນມານີ້. ໃນນີ້ຄໍລັມລາຄານີ້ກັບມູນຄ່າ ເຮົາຈະສັງເກດເຫັນວ່າຕົວນີ້ ຫ້ອງນີ້ເປັນສູດ ຫ້ອງນີ້ເປັນສູດ ຄືແບບນີ້. ແລ້ວບ່ອນສີເຫຼືອງນີ້ຈະເປັນຕົວເລກທີ່ວ່າເຮົາພິມໃສ່ເອົາ ແບບນີ້ ຫຼືວ່າຄລິກໃສ່ຕົວນີ້ track ນີ້ ຄລິກໃສ່ປຶບ ໂປຣແກຣມກໍຈະບອກວ່າເອົາຫ້ອງນີ້ຄູນໃຫ້ຫ້ອງນີ້ ຫ້ອງນີ້ຄູນໃຫ້ຫ້ອງນີ້ ຫຼືວ່າຕົວນີ້ ກໍຈະເປັນການ track ການໃສ່ສູດຕ່າງໆ. ຄລິກໃສ່ remove ກໍຄືດຶງເອົາລູກສອນນີ້ອອກ. ອັນນີ້ເຮົາຈະໄປຄຳສັ່ງ go to special ກໍຍັງສາມາດຊອກຫາສູດໄດ້ເຊັ່ນດຽວກັນ. ແລ້ວໄປຄລິກໃສ່ go to special ຄລິກໃສ່ຢູ່ບ່ອນນີ້ formula ນີ້ ໃນນີ້ເຮົາຈະເລືອກເອົາທັງໝົດ ແລ້ວຄລິກໃສ່ໂອເຄ. ໂປຣແກຣມກໍຈະເລືອກເອົາສະເພາະຫ້ອງທີ່ມີສູດຄຳນວນເທົ່ານັ້ນ. ຕົວທີ່ໝາຍສີເຫຼືອງແມ່ນໂປຣແກຣມຈະບໍ່ເລືອກເອົາ. ອີກຄຳສັ່ງໜຶ່ງທີ່ວ່າຈະຊ່ວຍເຮົາຊອກຫາເຊວທີ່ບໍ່ທັນໄດ້ຄີຂໍ້ມູນຢູ່ໃນນີ້. ເຮົາຈະໄປເລືອກຂໍ້ມູນກ່ອນ ຄືໃນຕາຕະລາງຕົວນີ້ເຮົາຈະເລືອກເອົາທັງໝົດ ແລ້ວໄປຄລິກໃສ່ file select ນີ້ ແລ້ວ go to special ປຶບ ແລ້ວເຮົາຈະມາໝາຍຕິກເອົາບ່ອນນີ້ ບ່ອນ blank ໄປຄລິກໃສ່ໂອເຄ. ໂປຣແກຣມກໍຈະເລືອກເອົາເຊວທີ່ວ່າຍັງບໍ່ທັນມີຂໍ້ມູນຢູ່ໃນນີ້. ອາຈານຈະໃສ່ສີໃຫ້ເບິ່ງນີ້ ແບບນີ້. ນີ້ເປັນເຊວທີ່ວ່າເຮົາລືມພິມຂໍ້ມູນໃສ່ ເປັນປົກກະຕິທີ່ວ່າເກີດຂຶ້ນໃນເວລາເຮົາເຮັດວຽກ ການຫຼົງລືມຂອງເຮົາ ລືມຕີຂໍ້ມູນໃສ່ໃນເຊວ. ສິ່ງທີ່ນັກຮຽນໄດ້ຮຽນຢູ່ໃນພາກທີ 2 ການນຳໃຊ້ Microsoft Excel EP ທີ 5 EP ທີ 5 ຈະມີຢູ່ຫົກຫົວຂໍ້. ຫົວຂໍ້ທີໜຶ່ງແມ່ນການ copy ແລະ ການວາງຂໍ້ມູນໃນ Excel. ອາຈານໄດ້ອະທິບາຍກ່ຽວກັບການວາງໃນຮູບແບບຕ່າງໆ. ຫົວຂໍ້ທີສອງແມ່ນການໃຊ້ Format Painter ຫຼືວ່າການ copy ຮູບແບບຈາກເຊວຕົວໜຶ່ງໄປວາງໃສ່ອີກເຊວຕົວໜຶ່ງ. ຫົວຂໍ້ທີສາມແມ່ນການຕ່ອງຂໍ້ມູນ ເຮົາຕ້ອງການຊອກຫາຂໍ້ມູນ ຈະເປັນລາຍການສິນຄ້າ ຫຼືວ່າເປັນການແຍກເປັນແຂວງ ເປັນເມືອງຕ່າງໆນີ້ ເຮົາກໍສາມາດຕ່ອງຂໍ້ມູນໄດ້ຕາມທີ່ເຮົາຕ້ອງການ ຫຼືວ່າການຈັດລຽງຂໍ້ມູນ ອີງຕາມສະຫຼະພະຍັນຊະນະ ຫຼືວ່າຕາມລາຍການສິນຄ້າ. ຫົວຂໍ້ທີຫ້າແມ່ນການຊອກຫາຂໍ້ມູນທີ່ວ່າມັນຊ້ຳກັນ ເຮົາຍັງສາມາດລຶບແບບອັດຕະໂນມັດໄດ້. ຊອກຫາຂໍ້ມູນໃນຮູບແບບຕ່າງໆ ຄືການຊອກຫາຄຳຜິດ ສາມາດແກ້ໄຂແທນທີ່ໄດ້, ການຊອກຫາສູດຄຳນວນ, ການຊອກຫາຕົວເລກ ແລະ ຊອກຫາຫ້ອງເຊວທີ່ວ່າຍັງວ່າງໃນຕາຕະລາງຂໍ້ມູນຂອງເຮົາ. ຂໍຂອບໃຈທຸກໆທ່ານ, ພົບກັນ EP ຕໍ່ໄປ.